ສະບາຍດີ. ຢູ່ນີ້ບ້ານນາຍາງເນາະ, ບ້ານນາຍາງ ກັບເມືອງນາຊາຍທອງ. ມື້ນີ້ເຮົາກະກັບທີມງານທ່ານ ສີສະເຫຼົາ ຜູ້ເກົ່ານັ້ນລະ, ດາລາປະຈຳຊ່ອງລຽບຮ້ອຍ Channel ພາທ່ຽວ ພາທ່ຽວ. ອັນກະທາງຫຼັງເຮົາກະແມ່ນທົ່ງໄຮ່ກາງນາ, ທາງຫຼັງເຮົານີ້ກະແມ່ນທາງອອກໄປບ້ານນາຍາງ. ບ້ານນາຍາງຊິອອກໄປທາງເລກ 13 ພຸ້ນລະ ມາໄດ້. ຄືວ່າຊີວິດຊາວໄຮ່ຊາວນານີ້ຈາກກັນໄປກໍປະມານ ຫ້ວຍ ເກືອບ 50 ປີ ຄືເວົ້າຫັ້ນລະເນາະ 50 ປີ. ກໍເຮົາຢາກຮູ້ຈັກວ່າເພິ່ນຢູ່ກິນແນວໃດ. ເພິ່ນຢູ່ນີ້ເຂົາຮ້ອງວ່າຕູ້ພອນຕາລະດຽວນີ້ນະ, ເພາະວ່າຄືວ່າລະເນາະ ແຕ່ເຮົານີ້ຈາກໝູ່ໄປກໍ 40 ກວ່າປີ ເກືອບ 50 ປີແລ້ວ. ມັນກໍໃນລາວກໍຊິ ອາຍຸລາວກໍຊິ 60 ປາຍ ເກືອບຫຼັກເຈັດຊິເຂົ້າແລ້ວລະໄປ ຄັນຊິເວົ້າແລ້ວກໍໄດ້ ແມ່ນຕົວະ. ຈັກໜ້າຕາເປັນໃດນະ ກໍບໍ່ຈັກວ່າຊັ້ນໄປ. ມັນຍັງນ້ອຍເຫັນກັນໄດ້ຢູ່ຕອນຮຽນນຳກັນເນາະ. ບໍ່ຈື່ລະໜ້າ. ເຂົ້າໂຮງຮຽນນຳກັນ ຕອນບວດນຳກັນຢູ່ວັດ ວັດນາຊອນພຸ້ນລະ. ໄປເບິ່ງດູບາດນີ້ເຮົາ. ອັນນີ້ເຮົາກໍສືບຖາມມາວ່າຢູ່ໃສ ບ້ານລາວຢູ່ໃສ ນັ້ນລະ. ເພິ່ນອອກມາຢູ່ນາ. ຕິດຕໍ່ກັນແລ້ວ ເວົ້າກັນແລ້ວ ມື້ເຊົ້າຊິມາ ຕອນນີ້ກໍໃນລາວ 9 ໂມງນີ້ລະ. ບໍ່ຫຼີ ສ່ວນຫຼາຍກໍໝູ່ກໍຕາຍໄປຫຼາຍແລ້ວ ບໍ່ເຫັນກັນ ຕາຍຈາກກັນໄປກ່ອນ. ຕອນນີ້ກໍເຂົ້າບ້ານ ເຂົ້າສວນເພິ່ນກໍເປັນແບບນີ້ລະ. ທ່ານເຫຼົາຍ່າງກ່ອນ. ຕົ້ນຂົມກະເດົາ ລິນໄມ້. ຍ່າງກ່ອນ ເພິ່ນອາດຈະນັ່ງຖ້າເຮົາແລ້ວຕອນນີ້. ບໍ່ຮູ້ໜ້າຕາເປັນຈັ່ງໃດເນາະ. ບໍ່ຮູ້ວ່າໜ້າຕາເປັນແນວໃດ ຈັກເຖົ້າແກ່ສ່ຳໃດ. ມື້ນີ້ລະຊິເຫັນກັນ. ຫຼັງຈາກ 40 ກວ່າປີ ກວ່າປີ ຄັ້ງແລກ ກໍວ່າຖືວ່າ ໂອ້ ພຸ້ນ ແມ່ນວ່າຫັ້ນ. ເບິ່ງດູ ເຫັນກັນຄັ້ງແລກ ເບິ່ງດູ ເບິ່ງດູ ເຫັນກັນຄັ້ງແລກ. ຕັ້ງໂຄໂລຢູ່ ໂຄໂລຢູ່ ປານນີ້ກໍເຫັນໜ້າ. ໄປ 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 ໄປ. ເອົາ ໂອ້ຍ ສ່ຽວຕາຍ 40 ປາຍກວ່າປີແລ້ວ ຍັງບໍ່ເຫັນໜ້າເຫັນຕາ. ໂອ້ ນາຍນັ້ນ 48 ບໍ່? 48 ປີ. 48. ເຮົາ 46 ປີ. ຕາຍ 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 ຫາໄປນຳ ໄປ ໄປ ມາ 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 ໄປ ເຂົ້າໄປ. ໂອ້ ຄັນມານີ້ກໍມາຢ້າວມາເຢືອນ ມາເວົ້າມາຄຸຍຄວາມສຸກທຸກສະກ່ອນແຫຼະ ສ່ຽວເອີຍ. ເອົາ ນັ່ງ ນັ່ງ ນັ່ງ. ຄືແນະນຳໃຫ້ຮູ້ໄດ້ດູ. ຜູ້ໃດນັ້ນນະ? ອັນນີ້ລະແມ່ນອັນນ່າ ພັນລະຍາເນາະ. ໂອ້ ຢູ່ນຳກັນມານີ້ກໍໄດ້ 40 ປາຍກວ່າປີຄືກັນລະເດ້. ໂອ້ ຕັ້ງຮູ້ຈັກໄປແລ້ວເຮົາກໍບໍ່ມີທາງ ແລ້ວເຮົາກໍໄດ້ເອົາເມຍເດ້. ຈາກກັນຍັງບໍ່ມີໃຜໄດ້ຫຍັງ. ຍັງບໍ່ມີໃຜໄດ້ໝູ່ນີ້ ແລ້ວເຮົາໄດ້ເອົາເດ້. ໂອ້ ດີໃຈ ດີໃຈນຳຫຼາຍ ດີໃຈນຳຫຼາຍ. 40 ກວ່າປີ ເກືອບ 50 ປີເຫັນກັນ. ປົດໝວກໃຫ້ເບິ່ງເດີ ເປັນຈັ່ງໃດນະ? ໂອ້ ມັນກໍບໍ່ຄືເກົ່າເດ້ສ່ຽວເອີຍ. ຕອນນັ້ນເຈົ້າຊູ້ຊິຕາຍໄວ້ເນາະ ຕອນນັ້ນເນາະ. ບາດນີ້ລະຄືວ່າເປັນເຊັ່ນບາດນີ້ ເນື້ອແຫ້ວໜັງຍານເລີຍເດ້ເນາະ. ເຮົາຄືກັນເດ້ ໄປຕາມໄວແລ້ວ. ເນື້ອແຫ້ວໜັງຍານກໍ ເຖົ້າແລ້ວຫວາ? ເຂົາກໍຫຼາຍປີແລ້ວບໍ່ທັນເຖົ້າ ແຕ່ຍັງຊິເຖົ້າໄປອີກຢູ່ດອກ. ກ່ອນມາບ້ານມາເຮືອນ ກິນນ້ຳກິນໃນ ແນວນີ້ແຫຼະໝູ່ເອີຍ. ເຮືອນຊານບ້ານຊ່ອງກໍ ໂອ້ ເປັນຕາຢູ່ເນາະ. ຈັກໜ້ອຍຊິຖ່າຍເລາະເບິ່ງ. ແມ່ນລະ ແມ່ນ ແມ່ນ ແມ່ນ. ນີ້ແຫຼະ ກໍລ້ຽງເປັດລ້ຽງໄກ່ລ້ຽງນັ້ນ ທຳມະຊາດນີ້ແຫຼະ. ກິນນ້ຳກ່ອນແລ້ວຄ່ອຍ ເອົາ ກິນນ້ຳກ່ອນ ກິນນ້ຳກ່ອນ ນັ່ງລົມກັນຊະກ່ອນ. ນັ່ງກິນຊະກ່ອນ. ເອົາ ກິນນ້ຳກິນໃນສ່ຽວເອີຍ. ບຸນຫຼາຍສາຍຍາວເດ້ ເຮົາມາພໍ້ກັນນີ້ເນາະ. ໂອ້ ເອົາ ກະແທ້ແລ້ວ. 40 ກວ່າປີ ເກືອບ 50 ປີກໍເຫັນ. ບຸນຫຼາຍສາຍຍາວ. ໄປເຫັນບ່ອນອື່ນກໍຍັງຊິບໍ່ໄດ້ຈື່ເດ້. ບໍ່ໄດ້ຈື່ວ່າ ໂອ້ ຜູ້ນັ້ນເປັນນີ້ ຜູ້ນີ້ເປັນແນວນີ້ເດ້. ຄັນບໍ່ມາຈໍ້ໆແນວນີ້ກໍບໍ່ໄດ້ຈື່ກັນເດ້. ສະໄໝເຮົາເປັນເດັກນ້ອຍພຸ້ນນະເນາະ ຊິວ່ານັ້ນເນາະ ເດັກນ້ອຍໂດດນ້ຳ ໂດດນ້ຳ ນ້ຳຊອນ ໂດດນ້ຳ ແລ້ວກໍຫຼິ້ນບັກທຳເດ້ ຢູ່ໂຮງຮຽນສະໄໝ ຄືສ່ຽວລຽບຍັງບໍ່ປານໃດເນາະ. ອັນສ່ຽວເຫຼົ່ານີ້ອອກຈາກຫັ້ນມາຫົວຟາດລັກກິນເຂົ້າແລງຢູ່ນຳກັນ ແລ້ວໄປຮຽນຢູ່ນາຊາຍ ກໍຍັງໄດ້ໄປຮຽນນຳກັນ. ບວດກັນຢູ່ວັດຫວາ? ຍັງບວດນຳກັນຢູ່ວັດ. ເປັນວ່າຢ່າທ່ານຮູ້ກໍຖືກໄມ້ຂັດ. ນີ້ລັກໜີແລ້ວ ເຮົາຜູ້ດຽວໜີຕົວເຮົາກໍໄດ້. ໂອ້ ປີສອງ ແປວ່າຂີ້ກາກິນຫົວຕົວ ຊັ້ນຍັງນ້ອຍ ພວກສອງຄົນນີ້ນະ. ບໍ່ໄດ້ກິນເດ້ ບໍ່ມີ. ພວກເຮົາກໍນີ້ອາຍຸກໍຊິໄລ່ເລ່ຍກັນເນາະ ປີໜຶ່ງສອງປີກໍຢ່າເນາະ ກໍທຳມະດາ. ເຮົາເປັນອ້າຍໝູ່ເຮົາ ກໍຢ່າແລ້ວ ໝູ່ຊິເອີ້ນຫຍັງ ຢ່າແລ້ວ ໃຫ້ສຸໂຕເປັນນາຍ ເຮົານີ້ເປັນນ້ອງກໍຢ່າດອກ. ບໍ່ເປັນຫຍັງເນາະ ອາຍຸໄລ່ເລ່ຍພຸ້ນນະ. ມາຢູ່ນີ້ເປັນຈັ່ງຊີ້ສ່ຽວ ອັນນີ້ມູນມາແຕ່ພໍ່ແຕ່ແມ່ພຸ້ນແຫຼະ. ໂອ້ ກໍຍັງມີ ແລ້ວເຮົາກໍມາຊັບມາເຊົ່າເອົາ. ເຮົາກໍຢາກໄດ້ເດ້ ຜູ້ລະຈຳບ້ານ ທາງນີ້ກໍຈຳເດ້ແຫຼະ ມາຊັບມາເຊົ່າ ມື້ລາງແມ່ມື້ລາງພໍ່ເພິ່ນຫຍັງເດ້ເນາະ. ເພິ່ນກໍພາເຮັດໄຮ່ເຮັດຄັງ ລ້ຽງງົວລ້ຽງຄວາຍ ພຸ້ນໄດ໋ ຍາວສຸດພຸ້ນແຫຼະ. ຊີວິດປະຈຳວັນຫັ້ນເຮັດຫຍັງແດ່ທຸກມື້ນີ້ນະ? ຊີວິດປະຈຳວັນເຮົາຊຸມື້ນີ້ກໍແບບລັກສະນະລ້ຽງເປັດ ລ້ຽງໄກ່ ລ້ຽງງົວ ໂອ້ ລ້ຽງຄວາຍ ແລ້ວກໍຊ່ອຍໄຮ່ຊ່ອຍນານຳນ້ອງນຳນຸ່ງນີ້ໄປແບບທຳມະຊາດໄປ ແລ້ວກໍແລ້ວ. ນາກໍຍັງຢູ່. ເອີ ນີ້ນາກໍຍັງຢູ່. ດີແລ້ວ ດີແລ້ວ ທີ່ເຮົາຜ່ານມານີ້ແມ່ນນາຫວາ? ແນ່ນາເຮົາບໍ່ໄດ້ຫວາ? ໂອ້ ດີໃຈນຳເດີ ດີໃຈນຳ ເພາະມີໄຮ່ມີນາ ເກັບໄວ້. ບໍ່ໄດ້ຫຼາຍດອກ ນານີ້ກໍໄດ້ 68 69 ເປົານີ້ແຫຼະ. ໂອ້ ກໍພໍແລ້ວ ກິນບໍ່ໝົດ. ກິນຢູ່ຊຸປີຢູ່. ກິນບໍ່ໝົດແລ້ວ. ເປັນຊາວໄຮ່ຊາວນາ ຊີວິດຊາວໄຮ່. ແຕ່ວ່າເຮົາກໍບໍ່ໄດ້ຖືສາດອກ ເຮັດໄວ້ແລ້ວກໍເອົາໄປ. ມີແຕ່ວ່າເຮົາວ່າ ໂອ້ ສູເອີຍ ເຂົ້າສານກູເບິດໄດ໋ ຮຳກູເບິດໄດ໋ ເຫັນວ່າເຂົາເອົາມາສົ່ງໃຫ້ເດ້ ລູກຫຼານນ້ອງນຸ່ງກໍໄດ້. ຊີວິດປະຈຳ ເງິນຄຳກຳແກ້ວເອົາມາໃສ່ໃຊ້ທຸກມື້ນີ້? ເງິນຄຳກຳແກ້ວກະ ລາງເທື່ອພະລູກຝາກມາໃຫ້ຈ່າຍແດ່. ໂອ້ ມີລູກຢູ່ໃສລະ? ລູກກະຢູ່ພຸ້ນລະ ຢູ່ຝັ່ງໄທພຸ້ນ ເຮົາພຸ້ນກໍມີ. ໂອ້ ແລ້ວກະຢູ່ອັນໃຕ້ໄຊບົວທອງກໍມີ. ໂອ້ ຢູ່ວຽງຈັນນີ້ກໍມີ. ນີ້ ເຮົາລະເຖົ້າແລ້ວ ເຮົາລະເຖົ້າແລ້ວ ເຮົາກໍໝົດ ແລ້ວກໍມີແຕ່ເຂົ້າວັດຟັງທຳ ບໍ່ມີແຮງ ທຳບຸນໃສ່ບາດໄປ. ລ້ຽງເປັດລ້ຽງໄກ່ ແຖວນີ້ ລ້ຽງເປັດລ້ຽງໄກ່ໄປ. ເປັນວ່າຊີວິດປະຈຳວັນ ລ້ຽງເປັດລ້ຽງໄກ່ນີ້ແຫຼະ. ກໍຢູ່ແບບທຳມະຊາດ ທ່ຽວເອີຍ. ໃຫ້ເພິ່ນພາໄປເລາະເບິ່ງເລັກໆນ້ອຍໆກ່ອນແໝ ນີ້ນະ ບໍ່ດີວ່ານີ້ນະ. ນີ້ລະແມ່ນຖຽງນາຂອງນ້ອງສາວ. ເຂົາກໍມາປະຈຳຢູ່ນີ້ແຫຼະ ເປັນເຊົ້າເປັນແລງ ເປັນໝູ່ເປັນຄູ່ກັບອ້າຍກັບລຸງຢູ່ນີ້ແຫຼະ. ເຂົາກໍມາເບິ່ງເປັດເບິ່ງໄກ່ເບິ່ງແມ່ງົວໂຕຄວາຍ ຢູ່ນຳກັນນີ້ແຫຼະ. ໂອ້ ດີແລ້ວ ໝູ່ບໍ່ຂາຍດິນຂາຍດອນ ເຮົາດີໃຈນຳ. ກໍສະຫງວນໄວ້ນີ້ລະ ໄວ້ໃຫ້ລູກ ໃຫ້ລູກໃຫ້ຫຼານ ເບິ່ງ ເພາະວ່າລູກຫຼານເຮົາມັນກໍຍັງຫຼາຍຄູ່ຫຼາຍຄົນເດ້. ແມ່ນ ເຮົາຄືວ່າ ຜູ້ໃດມັກສ້າງມັນກໍມີ ຜູ້ໃດມັກສາມັນກໍມີເດ້. ຊິເຮັດແນວໃດ? ແມ່ນໆ ຈຳເປັນມັນກໍຕ້ອງໄດ້ຮັກສາແພງໄວ້ ເພາະວ່າເຮົາກໍ ສະຫງວນໄວ້ ມູນເຊື້ອມາແຕ່ພໍ່ແຕ່ແມ່ ແລ້ວຈັກໜ້ອຍເຂົາຊິວ່າ ໂອ້ ພໍ່ແມ່ນີ້ກໍເລີຍບໍ່ມີອີ່ຫຍັງໃຫ້ລູກໃຫ້ຫຼານ ຜູ້ມັນຊິວ່າແນວນັ້ນກໍມີໄດ໋. ແມ່ນໆ ຄັນຂາຍຂອງເຂົາໝົດແລ້ວ ຂາຍຂອງເຂົາໝົດແລ້ວ ເຂົາກໍບໍ່ໄດ້ຫຍັງ ແລ້ວຄືເກົ່າໄດ໋. ຂົງເຂດບໍລິເວນ ແມ່ນ ທົ່ງນານີ້ແມ່ນນະ ທົ່ງນາ ທົ່ງນາແມ່ນເບິດ ແມ່ນເບິດ ທີ່ຫຼຽວເຫັນນັ້ນນະ ທົ່ງນາ ເຖິງຈຳບ້ານພຸ້ນນະ. ເອີ ຈຳບ້ານພຸ້ນນະ. ໂອ້ ຕາຍ ບໍ່ແມ່ນຄົນທຳມະດາຕົວະຊິນີ້. ໂອ້ ສຸດຍອດເລີຍເດີ. ອັນນີ້ລະແມ່ນງູມາ ເຂົາເອີ້ນຫຍັງ ເຂົາຮ້ອງເຂດຫຍັງແຖວນີ້? ອັນນີ້ລະເຂົາເອີ້ນວ່າ ທົ່ງກາງຂອງນາຍາງ. ທົ່ງກາງຂອງນາຍາງ ໜ້າຕີນບ້ານຂອງນາຍາງ ວ່າຈັ່ງຊັ້ນຊະ. ໜ້າຕີນບ້ານຂອງນາຍາງ ອັນນີ້ນະ. ສະໄໝນັ້ນບໍ່ມີບ້ານຄົນເນາະ. ບໍ່ມີບ້ານຄົນ ແລ້ວມັນມີແຕ່ເປັນປ່າໄຮ່ປ່າເລີຍໄປເດ້. ເປັນປ່າເປັນພູ ບາດນີ້ບ້ານຄົນນີ້ມັນກາຍໄປຈົນກວມເບິດແລ້ວ ບາດນີ້ນະ. ໂອ້ ມາຮອດວັດນັ້ນລະບໍ່ມີ ມາຮອດວັດນັ້ນລະມັນໝົດແຕ່ກີ້ນະ ມາບາດນີ້ລະມັນກາຍແລ້ວ. ຍ່າງເຂົ້າໄປທາງບ່ອນເປັດໄກ່ໂຕລ້ຽງພຸ້ນ ເປັນຈັ່ງໃດ? ລຽບໆມາ ທາງສວນມັນຕົ້ນມັນເຕັມ. ອັນນີ້ປູກໃໝ່ຫວານີ້ ມັນຕົ້ນນີ້? ອັນນີ້ໄດ້ປູກໃໝ່ ເພາະວ່າປູກເກົ່າຫັ້ນມັນຕາຍຮ້ອນ ແລ້ວໄດ້ເອົາມາລົງໃໝ່. ໂອ້ ລົງມັນຕົ້ນນີ້ລະ ຍັງຄ່ອຍຊິໄດ້ລົງອ້ອຍຕໍ່. ມັນຮ້ອນແລ້ວມັນຕາຍຫວາ? ມັນຮ້ອນແລ້ວມັນຕາຍ ປູກຫວ່າງນັ້ນມັນຖືກເດືອນ 3 ເດ້. ຝົນບໍ່ສົ່ງ. ໂອ້ ນີ້ມັນປູກໃໝ່ເບິດ. ມັນຕົ້ນ ສວນມັນຕົ້ນພຸ້ນລະ ຈົນຮອດພຸ້ນລະ ຈົນຈຳປາ. ໂອ້ ຈຳປາພຸ້ນນະ ຈຳປາພຸ້ນລະ. ອີກດົນປານໃດມັນໄດ້ກິນມັນຕົ້ນນີ້? ເອົາ ກະເດືອນ 12 ຊິມານີ້ ເຮົາກໍໄດ້ກູ້ເດ້. ເດືອນ 12 ນີ້ເຮົາກໍໄດ້ກູ້ແລ້ວເດ້. ໜ້າສົນໃຈເນາະ. ໂອ້ ພູມໃຈນຳເດີ. ເຮັດຂາຍມັນດິບ ຂາຍມັນດິບ. ເພາະວ່າປີນີ້ນະ ມັນດິບລະກິໂລໜຶ່ງ 1,500 ກີບ ມັນກໍແພງແດ່ເດ້. ໂອ້ ຖືວ່າຖືກໂຕໜຶ່ງລະກໍແມ່ນລ້ານຫ້າ ເຮົາກໍຂາຍໄດ້. ຄືມັນຕົ້ນທີ່ວ່າເຮົາເຫັນຢູ່ນີ້ ເອົາໄປປູກໄດ້ບໍ່ ພວກນີ້ ຍັງໄດ້ຢູ່? ໂຕນີ້ແມ່ນປາຍມັນແລ້ວ ທີ່ບໍ່ເອົາແລ້ວ ຕັດຖິ້ມແລ້ວ. ໂອ້ ບໍ່ ອັນນີ້ມັນເກົ່າ ແລ້ວເອົາມາໃໝ່ນີ້ລະ ອັນນີ້ຊຸມໃໝ່ ແລ້ວກໍເອົາໄປປູກຢູ່ພຸ້ນ. ໂອ້ ນີ້ບໍ່? ມີອ້ອຍພ້ອມຫວາ? ມີອ້ອຍພ້ອມຫວານີ້ນະ? ປູກມັນຕົ້ນເບິດ ອັນນ່າ ໄດ້ເຄິ່ງ ໄດ້ເຮັກຕາໜຶ່ງ ແລ້ວເຫຼືອນັ້ນລະຊິເອົາອ້ອຍນີ້ລົງມາຈົນເບິດ. ນີ້ອ້ອຍນີ້ກຳລັງຊິປູກ. ອັນນີ້ແມ່ນອ້ອຍ. ເຮັດຈັ່ງໃດນີ້ ມາເອົາລົດໄຖຫວາ? ເອົາລົດໄຖມາໄຖ ແລ້ວເອົາລົດໄຖຫັ້ນຂຶ້ນຄູ. ເອົາລົດໄຖມາໄຖ ແລ້ວເອົາລົດໄຖຂຶ້ນຄູ. ໂອ້ ຈ້າງເຂົາກະໂຫເບິດຫຼາຍເຕີບແລ້ວ. ເບິດຫຼາຍເຕີບໄດ໋ ເຂົາກະໄລ່ເອົາແພງ ເພາະວ່າຄ່ານ້ຳມັນມັນກະຄື ອັນນ່າ ຂ່າວເພິ່ນເວົ້າຫັ້ນລະ ນ້ຳມັນເຮົາບໍ່ມີ. ແມ່ນ ເຂົາກະເວົ້າຕາມນ້ຳມັນທີ່ເຂົາ ແມ່ນໆ ອັນນ່າ ຊື້ແພງແລ້ວເຂົາກໍຂຶ້ນລາຄາ ກໍຈຳເປັນລະ. ອອກໄປນີ້ກໍແມ່ນຂອງໂຕຫວາ? ບໍ່ ໂຕນັ້ນແມ່ນຮົ້ວແລ້ວ. ໂອ້ ຮົ້ວ ໂຕນັ້ນແມ່ນຮົ້ວແລ້ວ. ຮົ້ວນີ້ຂຶ້ນໄປ ຂອງແດນເຮົາມາແຕ່ວ່າ ແດນເຮົາຮອດນີ້ ໄປພຸ້ນ ອອກຂຶ້ນໄປທາງຫຼັງພຸ້ນ. ລົງ ປາດໂທ້ ມັນຫຼາຍເຮັກຕາໄດ໋ນີ້ນະ ລວມແລ້ວມັນກໍ 3 ເຮັກຕາປາຍທັງໝົດເດ້. ໂອ້ ທັງເປັນດິນນາກໍເຮັກຕາປາຍ ຄັນດິນສວນນີ້ກໍເຮັກຕາປາຍ ລວມແລ້ວກໍ 3 ເຮັກຕາປາຍເດ້. ກ່ອນນີ້ເຮັດເອງ ກ່ອນນີ້ເຮັດເອງ ກັນງົວຊື່ໆນີ້. ນີ້ແຫຼະກ່ອນໂບລານ ກ່ອນໂບລານເນາະ. ນີ້ຫາຍາກກ່ອນໂບລານນີ້ ເຈາະຮູ ເຈາະຮູນີ້ເນາະ ນີ້ ເຈາະຮູ ສອດເຂົ້າໄປຊິ ກ່ອນໂບລານ. ອັນນີ້ລ້ຽງຫຍັງນີ້? ລ້ຽງໄກ່ນ້ອຍຫວາ? ອັນນີ້ກະລ້ຽງໄກ່ນ້ອຍ ເປັດນ້ອຍ. ໂອ້ ເພື່ອວ່າເພາະພັນ ເປັດນ້ອຍໂຕຊັ້ນນະ ເປັດນ້ອຍ. ໂອ້ ເປັດນ້ອຍແຕກແລ້ວກໍໄດ້ລ້ຽງ. ເອົາລອງກ້ອງສ່ອງເທິງລຸ່ມດູ ເປັດນ້ອຍນີ້ມັນ ນີ້ອະນຸບານບໍ່ນີ້? ເຂົາ ອະນຸບານໄວ້ ເພາະວ່າຮອດອັນນ່າເດືອນ ນີ້ເປັດນ້ອຍ ອະນຸບານເນາະ. ຮອດເດືອນ ນ້ອຍແລ້ວ ເຮົາຈັ່ງຄ່ອຍໄດ້ເອົາລົງ. ອັນນີ້ໄກ່ນ້ອຍ ໄກ່ນ້ອຍ ໄກ່ນ້ອຍ ລ້ຽງໄກ່ນ້ອຍ. ໄກ່ນ້ອຍ ບໍ່ໄດ້ລ້ຽງໄກ່ຕີຕິ? ກໍມີແຕ່ເຊື້ອໄກ່ຕີລະຢູ່ນີ້ນະ ເອົາມາລ້ຽງ ເພາະວ່າໄກ່ລາດເຮົາບໍ່ໄດ້ລ້ຽງ ພວກຂາຍາວໄກ່ຕີ. ອັນນີ້ອີກວະນີ້ນະ ໄກ່ນີ້ ອັນນີ້ກໍແມ່ນ. ໂອ້ ດຸເອົາແທ້ວ່ານີ້. ອັນນີ້ກໍແມ່ນ ມັນເປັນຊຸດໃຜຊຸດມັນ. ອັນນີ້ພວກຫົວອາຫານມັນ ອັນນີ້ພວກຫົວອາຫານ. ແລ້ວນ້ຳນີ້ແມ່ນນ້ຳຫຍັງ? ອັນນີ້ແມ່ນນ້ຳລະອາໄສໃຫ້ເພິ່ນກິນເດ້. ໂອ້ ເອົາຖອກໃສ່ຫວາ? ຖອກໃສ່ອັນຫາງ ຖອກໃສ່ນັ້ນ ເພາະວ່າງ່າຍເບິດແລ້ວແມ່ນໄດ້ຖອກໃສ່. ອັນນີ້ແມ່ນຄອກແມ່ນຫຍັງນີ້? ອັນນີ້ແມ່ນຄອກເປັດ ຄອກໄກ່ໃຫຍ່. ໂອ້ ຮັກມັນໜີເບິດຫວາເປັດ? ມັນກໍອອກຢູ່ນຳນອກພີ້ແຫຼະ. ອອກໄປທຳມະຊາດຫວາ? ໄລ່ເປັດມັນໄປກິນອາຫານທຳມະຊາດບໍ່? ບໍ່ ມັນທຳມະຊາດກໍແມ່ນ ເພາະວ່າອັນຍາມທີ່ເຮົາເກືອແລ້ວແມ່ນມາຍາວໆຢູ່ນີ້ໂລດແຫຼະ ຖ້າກິນນຳຄົນ. ອັນນີ້ຕົວໜຶ່ງນອນຢູ່ແຖວນັ້ນເດ້. ນີ້ແຫຼະ ນີ້ແຫຼະ ເຮົາຢາກ ມັນໄກ່ນີ້ກໍມີແຕ່ໄກ່ແບບລັກສະນະໄກ່ໂອກວ່າຊີ້ຊະ ຕາມພາສາພື້ນບ້ານເຮົາລະແມ່ນໄກ່ໂອກ. ໄກ່ໂອກ ແຕ່ຜູ້ໃດມັກເຂົາເຈົ້າກໍມາເລືອກເອົາຊື້ໄປຈ້ອມຕີ. ໂອ້ ນີ້ຫວາ? ບັກນັ້ນໄກ່ຕີຕົວະ. ແລ້ວກໍມີລົດໄຖໄຮ່ໄຖນາເນາະ ພໍໄດ້ນັ້ນ ມີທຸກຢ່າງຕົວະ ມີຟືນດັງ. ກໍແບບທຳມະຊາດ ໂອ້ຍ ແບບທຳມະຊາດ. ໄມ້ໂດກໄມ້ຫຍັງກໍເອົາລົງມາ. ອັນນີ້ກົກຫວດຫວາ? ບໍ່ ກົກໄມ້ແຕ້ ບໍ່ ຄືກົກ ແຕ້ໜາມ. ແຕ້ໜາມ. ໃຊ້ນ້ຳໃດ? ໃຊ້ນ້ຳບາດານຫວາ? ໃຊ້ນ້ຳບາດານທີ່ເຮົາເຈາະ. ດີແລ້ວ ດີແລ້ວ ໄຟຟ້າມີຄົບຖ້ວນ ກໍຢູ່ໄດ້ແລ້ວ. ໄຟຟ້າມີ ກໍຢູ່ໄປ. ກໍຖືວ່າກໍພໍຢູ່ ແຕ່ວ່າທຸກ ພໍແລ້ວ ທຸກຫັ້ນລະ ເລື່ອງທຸກຫັ້ນນະ ວ່າຈັ່ງຊັ້ນຊະ ບໍ່ໄດ້ສົມຄວາມມຸ່ງມາດປາດຖະໜາຄືກັບໝູ່ ພໍແລ້ວ ອັນຜູ້ທີ່ເຂົາມີ ວ່າຈັ່ງຊັ້ນຊະ. ແຕ່ວ່າເຮົາກໍຢູ່ໄດ້ກໍຢູ່ໄປ. ມີຫົວ ເສັງກອກ ເສັງໄຂ່ ມີໝົດນັ້ນລະ. ແຕ່ວ່າເວລາຝົນຕົກມານີ້ມັນຊັດລົງລຸ່ມພຸ້ນຕົວະ. ຊັດລົງລຸ່ມພີ້ເບິດ ລົງນາພີ້ເບິດ ເປັນຝຸ່ນ ເປັນ ຫົວເສັງໄຂ່ກໍແມ່ນເບິດ ຫົວໄຂ່ ຫົວຂ່າ. ຕົ້ນຫຍັງກໍເຂົາກິນຫົວແມ່ນບໍ່? ອັນນີ້ແມ່ນຕົ້ນຫຍັງ? ມັນຫຍັງກໍຄູເສຍ. ຕົ້ນຫຍັງນີ້ນະ? ບໍ່ ອັນນີ້ແມ່ນຕົ້ນອັນນັ້ນນະ ຫົວ ຕົ້ນ ຕົວຈ້ອງຈອດນະ ຫົວຈ້ອງຈອດ ຫົວຈ້ອງຈອດນີ້ເຮົາກິນຫົວມັນກໍ ຄືຫົວຂ່າ. ໂອ້ ຈ້ອງຈອດບໍ່? ຫົວຈ້ອງຈອດ. ອໍ ອັນນີ້ຫົວສີໄຄ ຫອມດີ. ອັນນີ້ແຫຼະແມ່ນຫົວຂ່າ. ອັນນັ້ນແຫຼະແມ່ນປ່າອ້ອຍເດ້ ປ່າອ້ອຍ ແລ້ວກໍອັນນ່າ ຂົມກະເດົາ ຂົມກະເດົາ ໝາກລິ້ນໄມ້. ໂອ້ຍ ມັນກະສຸດ ເຮັດໄວ້ຫັ້ນລະ ສຸດຍອດເນາະ ສຸດຍອດເນາະ. ສຸດຍອດ. ອັນນີ້ອ້ອຍ ເຮົາສະອອນທົ່ງນາ ເວລາຝົນຕົກມານີ້ ປາບັກຫຼາຍໆບໍ່? ປາຫຼາຍ. ໂອ້ ເພາະວ່າສອງຟາກນີ້ ອັນນີ້ກະທົ່ງໃຫຍ່ ອັນນັ້ນກະທົ່ງໃຫຍ່. ທາງນັ້ນມາໂຮມຂອງເຮົານີ້ ຜ່ານຂອງເຮົານີ້ໄປຈົນເບິດ. ໂອ້ ຝົນຕົກນີ້ຊິໄດ້ມາຢາມກໍໃສ່ ຝົນຕົກມາເບິ່ງຕຶກ ຜ່ານຂອງເຮົານີ້ໄປເບິດ ເປັນປູເປັນປາເປັນຫຍັງກໍຢາກຜ່ານນີ້ລົງໄປທົ່ງນີ້ລົງໄປເບິດ. ອອກກໍແມ່ນອອກຢູ່ທາງແຖວຫົວໂນນ ມີຄົບຖ້ວນ ຝົນຕົກໃໝ່. ມີອີກ ອຶ່ງກໍມີ ພໍໄດ້ກິນ ເປັນອຶ່ງເປັນຂຽດ ຄົບຊຸດຕົວະຊັ້ນນະ ຄົບຊຸດ ພໍໄດ້ກິນ. ໂອ້ ບໍ່ໄດ້ທຸກເນາະຊັ້ນເນາະ. ກໍພໍໄດ້ກິນ ແຕ່ວ່າມີແຕ່ວ່າພວກເຮົາຫັ້ນດຸໄປບໍ່ເທົ່ານັ້ນລະ. ອັນນີ້ແຫຼະ ອັນນີ້ແຫຼະ ໃຊ້ພະລັງ ຄວາມດຸຄວາມດັນຢູ່ໃສມັນກໍມີຢູ່ມີກິນ. ໂອ້ ເຮືອນຊານບ້ານຊ່ອງໂຕກໍໄດ້ຊ່ຳຂ້ອຍ ຫາກໍປຸກຕິ ຫຼືວ່າແນວໃດ? ຫາກໍປຸກ ຫາກໍປຸກໄດ້ 5 ປີແລ້ວ ຜູ້ດຽວກັບພໍອັນນີ້ເອົາອັນນີ້ພໍອັນນັ້ນເອົານັ້ນສູ້ນະ. ແຕ່ກີ້ເຮົາກໍເຮັດເປັນຕູບເປັນຫຍັງທຳມະດາວະ. ໂອ້ຍ ດີໃຈ ເອົາມານັ່ງລົມກະຫຼິ້ນອີກ ບັດນີ້ເຮົາມານັ່ງລົມກະຫຼິ້ນ. ນີ້ແຫຼະສ່ຽວ ອັນຕາຈາກກັນມາຫັ້ນ ຈາກກັນໄປເນາະ ອອກຈາກວັດມາຫັ້ນລະ ໂຕຫັ້ນໄປຈັ່ງໃດມາຈັ່ງໃດ ເລົ່າສູ່ເຮົາຟັງເບິ່ງດູບາດນີ້. ອອກຈາກບ້ານກໍປີ 75 ອາຍຸ 14 ປີ. 14 15 ນີ້ລະເນາະ. ກໍໄປຢູ່ໄທກໍ 4-5 ປີ. ໂອ້ ເຂົ້າສູນນຳເຂົາ. ເຂົ້າສູນ ສູນໜອງຄາຍນີ້ບໍ່? ສູນໜອງຄາຍນີ້ແຫຼະ. ບໍ່ໄດ້ໄປສູນນາໂພຕິ? ບໍ່ ບໍ່ທັນໄດ້. ພໍດີຢູ່ຫັ້ນ 5 ປີ ໄຟໄໝ້ສູນຫັ້ນແຫຼະ. ຮົາກໍອອກໄປອາເມລິກາມື້ນັ້ນ. ໂອ້ ຫຼັງຈາກມື້ໄຟໄໝ້ສູນປະມານມື້ໜຶ່ງສອງມື້. ຖືວ່າຢູ່ອາເມລິກາ ຖືວ່າເປັນໄດ້ລູກໄດ້ເມຍຫັ້ນຢູ່ໃນອາເມລິກາພຸ້ນ. ເອີ ໄປເອົາຢູ່ພຸ້ນລະເນາະ. ເອົາຄົນອາເມລິກາ ຫຼືເອົາຄົນລາວເຮົານີ້? ຄົນລາວເຮົານີ້ແຫຼະ. ໂອ້ ຄົນລາວເຮົານີ້ແມ່ນ ອັນນ່າ ບ້ານເກີດເມືອງນອນເຂົາຢູ່ເມືອງໃດແຂວງໃດ? ຢູ່ປາກຊັນ. ເອີ ປາກຊັນນີ້ ໂຕໃນປາກຊັນເຮົາໂລດບໍ? ເອີ ໂຕຢູ່ປາກຊັນນັ້ນແຫຼະ. ໂອ້ ຂ້າມຂົວໄປຫັ້ນກໍແມ່ນ. ເອີ ແມ່ນເອົາຄົນລາວຄືກັນ ເຮົາຄິດວ່າໝູ່ເອົາເມຍຕ່າງປະເທດພຸ້ນຊັ້ນດອກ. ດຽວນີ້ໄດ້ລູກນຳກັນຈັກຄົນ? ໄດ້ສາມຄົນ ຫາກເສຍຜູ້ໜຶ່ງແລ້ວ. ໄດ້ໃພ້ໄດ້ເຂີຍແລ້ວບໍ? ຍັງ. ເອີ ຍິງຈັກຄົນ ຊາຍຈັກຄົນ? ຊາຍເບິດທັງສາມ. ໂອ້ ຖືວ່າເສຍຜູ້ໜຶ່ງແລ້ວຍັງຊາຍສອງຄົນ. ຍັງຊາຍສອງຄົນ. ໂອ້ ໂອ້ ດີໃຈນຳແລ້ວໝູ່ເອີຍ. ແລ້ວບາດນີ້ ເອົາ ຖາມໂຕເນາະສ່ຽວເນາະ ມາເຫັນໜ້າກັນຈັ່ງຊີ້ລະກະ ໂອ້ ແທ້ເຮົານີ້ຖືວ່າອາຍຸຍັງໝັ້ນຍັງຍືນຢູ່ເນາະ. ໂອ້ ຍືນເດ້ ຄັນບໍ່ຍືນບໍ່ເຫັນກັນໄດ້ໃດ. ມັນໝ່ອງນີ້ແຫຼະ. ເອີ ມັນກໍຫຼາຍ ໄປຢູ່ນຳຜູ້ນ້ອຍເຂົາກໍຍັງເວົ້າເດ້ ພໍ່ຕູ້ເຈົ້າກໍເຖົ້າແລ້ວ ໂອ້ຍ ຍັງຊິເຖົ້າອີກໄດ໋ລະ ຄັນບໍ່ທັນຕາຍເຮົາກໍຍັງໄດ້ເວົ້າເດ້. ແມ່ນໆໆ ເຖົ້າໄປໜ້າເດ້ເນາະ. ເອີ ຍັງຊິເຖົ້າອີກຢູ່. ແມ່ນໆ ບໍ່ແມ່ນເຖົ້າສ່ຳນີ້ໄດ໋ຕິ ເຂົາກໍຫົວເດ້. ເອີ ບັດນີ້ຖາມທາງສ່ຽວລຽບເນາະ. ສ່ຽວລຽບນີ້ອອກຈາກໂຮງຮຽນແທ້ເຮົາໄປແລ້ວ ໂຕຍັງໄດ້ຮຽນຕໍ່ຢູ່ໃນເມືອງນີ້ບໍ? ເອີ ເຮົາຍັງໄປຮຽນຕໍ່ຢູ່ມັດທະຍົມອີໄລປີທີ 3. ເອີ ເປັນປີສຸດທ້າຍແລ້ວ ແຕ່ກີ້ມີແຕ່ປີທີ 3 ເດ້. ເອີ ຢູ່ມັດທະຍົມປີ 3 ໃຊ່ ອີກເດືອນສອງເດືອນກໍເປັນ ຕຽມອອກແລ້ວໄປ ເຮົາອອກໄປ ເຮົາໜີກ່ອນຊັ້ນນະ ເຮົາໜີກ່ອນ. ເອີ ເຮົາໜີໄປກ່ອນ. ຢູ່ມັດທະຍົມອີໄລນີ້ຖືວ່າ ຊຸມໂຕຮຽນປີທີ 3 ເຮົາມີງົວຫຼາຍແລ້ວເດ້ນະ. ໂອ້ ຊ່ວງນັ້ນຢູ່ນຳຕູ້ເປົ່າ ເຮົາມີງົວຫຼາຍເດ້. ໝູ່ວ່າໄປຮຽນຕໍ່ນະ ໄປຮຽນຕໍ່ ໂຕຊິຢູ່ຫຍັງ? ຊຸມໝໍຜ່າໝໍເຜີເດ້. ໂອ້ຍ ໂຕຮຽນມາສ່ຳນີ້ ໂຕຍັງຊິຢຸດ. ໄປນະ ເຂົາຈົບມາແລ້ວເຂົາໄປພຸ້ນເດ້ ບັດນີ້ສັບພະວິຊາເດ້ ພວກນັ້ນນະ ໄປຕໍ່ຢູ່ໂຮງຮຽນສັບພະວິຊາ. ຄືວ່າໄປເປັນຄູ ໄປ ເປັນນາຍຄູຕົວະບໍ? ໄດ້ເປັນນາຍຄູບໍ? ບໍ່ ບໍ່ ຊ່ວງທີ່ວ່າເຂົາໄປຫັ້ນນະ ຊ່ວງທີ່ເຂົາໄປຮຽນ. ບາດນີ້ໝູ່ໄປແນວນັ້ນແລ້ວ ເຮົາບໍ່ທັນໝູ່ເລີຍເດ້ເນາະ. ເອີ ມັນ ເຮົາໄປໃນຄູບາດນີ້. ເອີ ໄປກໍ່ສ້າງຄູບາດນີ້. ປຸບປັບເລີຍ ເອົາໄວ. ໂອ້ ປີ 6 ເດືອນລະ ວັງວຽງ. ໂອ້ ເອີ ຈົບຈາກພຸ້ນມາກໍລະ ສອນເລີຍ. ພໍດີ ໄອ້ວົງສີ ໄອ້ວົງສີ ຄູເກົ່າເຮົານີ້ກໍ ເອີ ໄອ້ວົງສີ ອີກ ຂຶ້ນຮອດແລ້ວເນາະ. ລະດົມຂຶ້ນອັນເມືອງສັງທອງ ເພາະວ່າແມ່ເຖົ້າທອງວິນຫັ້ນ ເພິ່ນມາຢາມບ້ານ ໄປຟື້ນຟູການສຶກສາ. ເອີ ມາເອົາແຕ່ເຮົານີ້ແຫຼະບາດນີ້ ເປັນຄູລະດົມບາດນີ້. ເຂົາຍັງບໍ່ໄດ້ໄລ່ອັນນັ້ນຊັ້ນຕົ້ນໃຫ້ເດ້. ຄິດວ່າໄປຢູ່ຫັ້ນ ໂທ້ເນາະ ຄົນວຽງຈັນຜູ້ສາວ ສ່ຽວໂດຍຍາດສາວບ້ານນອກຂອກເຕືອນັ້ນນະ ວ່າຊິຊະ ສາວບ້ານນອກທີ່ວ່າບໍ່ເຄີຍເຫັນຄວາມຈະເລີນນະ. ໄປຫຼິ້ນແລ້ວເປັນປຸ້ມເປັນປ່ຽງ ຄັນໄປນອນເຮືອນໃດໄປສົ່ງເຂົ້າຄືກັນກັບອັນນັ້ນນະ ໄປຈັກຫັນວັນເພັນ ເຂົ້າເຊົ້າເຂົ້າແລງ ໂອ້ຍ ເປັນຕາອາຍ ປານຄູບາອ້າຍຈົວອີກລະ ອັນນັ້ນກໍໄດ້. ໃຫ້ລາວໄປນັ່ງພຸ້ນດີກວ່າ ລາວໃຫ້ເຫັນໜ້າໄດ້ໄໝ ນັ່ງສະຫຼຽງ ນັ່ງບໍ່ຕ້ອງເຫັນໜ້າ. ເອີ ແລ້ວພໍ 3 ປີເຮົານະ ແຊບບໍ່ນ້ອຍ. ເອີ ໄປຢູ່ຫັ້ນ 3 ປີ 78 79 ກັບເຮົານະ ກັບແລ້ວໄປຕໍ່ຄູໄກຍະຢູ່ບໍ່ໂອແກ່ງຍາງນີ້ອີກເດ້. ເອີ ອັນເມຍນີ້ບໍ່ແມ່ນລູກສິດຕິ? ເອີ ເມຍນີ້ແມ່ນລູກສິດ. ແໜ ເອີ ລູກສິດ ເມຍນີ້ນະ ຜິດລະບໍ່ເດົາເນາະ. ໂອ້ຍ ຜິດລະບໍ່ເດົາຫຍັງວ່າ ສ່ວນຫຼາຍເຮົາວ່າໝູ່ເປັນນາຍຄູນີ້ເມຍ ເອົາໄດ້ເມຍຢູ່ໃສ? ອ້າວ ມັນເປັນມາແຕ່ໃດເນາະ ມັນຮົ່ວມາແຕ່ແປວະ. ຊື່ເລກ ອັນນັ້ນມັນກໍບໍ່ເຂົ້າໃຈນຳເດ້. ມັນຮົ່ວມາແຕ່ແປ ຜູ້ໃດເປັນນາຍຄູໄດ້ລູກສິດ ບໍ່ເຂົ້າໃຈນຳ. ເອີ ເອີ ເວົ້າພື້ນອັນນັ້ນແລ້ວກໍຍັງບໍ່ແລ້ວເນາະ ມາຈົບອັນນ່າສ້າງຄູບໍ່ໂອແກ່ງຍາງນີ້ລະກະ ໂອ້ຍ ສະພັດ ໝູ່ພັດວ່າໄປຫາເງິນໄດ້ດັບໄດ້ດີເອົາແທ້ວ່າ ເງິນເດືອນພັດຂາດໆເຂີນໆ ເງິນພັດເງິນປຶ້ມເດ້ນະ. ວັນນີ້ຊິໃຫ້ ມີນ້ຳຕານນ້ຳເຕີນບໍ ມີປາແດກແປ້ງນົວໄປຊີ້ນະ ເຫຼືອເງິນກໍປະມານ 17 18 ກີບ ໝູ່ຫັກເອົາລະ. ໂອ້ຍ ບໍ່ໄດ້ດອກເວີຍ ຊວນເມຍນີ້ລະເນາະ ໄປຫຼິ້ນເມຍ ໄປ ໜີເຖາະ ເອົາກັນເຖາະ ຊິລະກໍໄປນຳກັນແຫຼະ ເຮັດແນວໃດ ລົງໃຕ້ເລີຍ. ເອີ ອອດຫຼອດ ອອດຫຼອດພຸ້ນແຫຼະ ໄປລ້ອມສ້າງຄອມພຸ້ນແຫຼະ ຊອກຫາເງິນໃນຊ່ອງທາງເນາະ. ເອີ ແມ່ນແຫຼະ ມາໝູ່ເພິ່ນກໍໄປນຳເອົາມາຊະ ນຳເອົາມາກໍມາເຮັດຮີດເຮັດຄອງ ແລ້ວກໍໄປຕໍ່ ສອນໜັງສືຕໍ່. ລູກສິດມີຜູ້ດຽວນີ້ຕົວະ? ເອີ ລູກສິດນະ ຫຼຽວເຫັນແຕ່ຜູ້ດຽວນີ້ລະ. ຄືໃຄໆເດ້. ໂອ້ຍ ມັນກະບໍ່ນັ້ນລະກະ ກໍຢູ່ກັນໄປແບບນັ້ນຈົນມາຮອດຊຸມື້ນີ້. ແລ້ວເຮົາກໍເຊົາ ນາຍຄູກໍລາ ໝູ່ກໍຍັງເວົ້າຍັງວ່າ ໂອ້ ໂຕຂີ້ຮ້າຍໂພດ ລຸ້ນໂຕຫັ້ນລະແມ່ນເປັນອັນນ່າ ຄູອາຈານໃຫຍ່ເບິດແລ້ວ ກິນບຳນານເບິດແລ້ວ ໂຕລະເອົາຖິ້ມເງິນລະ ກະຢ່າແລ້ວ ວາສະໜາເຮົາຊ່ຳນັ້ນ. ບາງເທື່ອກໍຄິດໄປທາງຜິດກໍວ່າແມ່ນເນາະ. ເຮົາກໍຄິດວ່າເຮົາໄປຖືກແລ້ວ ໝູ່ມາ ໝູ່ເພາະວ່າເຮົາໄປຜິດກໍຈຳເປັນແລ້ວ ເຮັດແນວໃດ. ເຮົາເລືອກໄວ້ເດ້ເນາະ. ທາງທີ່ເຮົາເລືອກໄປແນວນັ້ນແລ້ວກໍຢ່າມັນ. ກໍບໍ່ເປັນຫຍັງ. ບໍ່ໜ້າເຊື່ອເນາະ ເຂົາຄິດວ່າຊິບໍ່ມາເຫັນໝູ່ເຫັນຄູ່ແລ້ວເດ້. ບໍ່ຄິດວ່າຊິເຫັນໝູ່ເຫັນຄູ່ ເພາະມັນຈາກກັນດົນເດ້ ແມ່ນບໍ່ລະ? ແມ່ນໆ. ໃຜກໍໃຜຊິຄິດວ່າ ມັນຖືວ່າຄົນລະໂລກແລ້ວເດ້. ມັນພວກເຂົານະ ໄກເອົາພິລຶກພິໂລແທ້. ມັນລະຄົນລະໂລກແລ້ວເດ້ ຄັນໄປແນວນັ້ນ. ຄິດຢູ່ໃດວ່າກູຊິມີໂອກາດເມືອຢູ່ບໍ່ບ້ານນີ້ວ່າ. ໂອ້ ກໍຈົນມາເຫັນກັນຈົນໄດ້ກັນ. ເອົາ ມີຫຍັງຖາມ ມີຫຍັງມາລົມກັນຕື່ມ ກໍເວົ້າມາ ນີ້ຄິດແນວໃດແປກໆ. ແລ້ວບໍ່ມີຫຍັງແຫຼະເນາະ ໝູ່ຄູ່ມານີ້ ເຮົານີ້ກໍພູມໃຈທີ່ສຸດ ທີ່ວ່າໝູ່ຄູ່ໄດ້ມາເຫັນໜ້າເຫັນຕາກັນແບບນີ້ ມາເລົ່າປະຫວັດ ເວົ້າຄືນຫຼັງ ເວົ້າຄວາມນົວຫົວມ່ວນສູ່ກັນຟັງນີ້ ເຮົາກໍພູມໃຈ. ແນວບໍ່ເຫັນກັນດົນເນາະ. 40 ກວ່າປີບໍ່ເຫັນ. ແລ້ວບາດນີ້ພວກເຮົານີ້ກໍຊິຢູ່ນຳກັນໄປອີກດົນປານໃດ ກໍຍັງບໍ່ທັນເຂົ້າໃຈ. ຍັງບໍ່ເຂົ້າໃຈ ມາເບິ່ງແລ້ວໄປກໍໃຫຍ່ເນາະ ໜ້າຕາເພິ່ນກໍຍັງ ບໍ່ ມັນຄືເກົ່າ. ຍັງຄືເກົ່າຫວາ? ຄືເກົ່າ ຕ່າງແຕ່ເຖົ້າ. ໂອ້ ຕ່າງແຕ່ເຖົ້າ ຄືເກົ່າ ຕ່າງແຕ່ເຖົ້າ. ມັນແມ່ນບໍ່? ເອົາ ອັນນີ້ລົມກັບສ່ຽວເຫຼົ່າແລ້ວເນາະ. ບາດນີ້ຂໍລົມທາງສ່ຽວລຽບ. ສ່ຽວລຽບນີ້ຖືວ່າອອກຈາກໂຮງຮຽນກັນມາປຶບເນາະ ແຕ່ເຮົານີ້ຈົບແຊກປີ 1974. 74 ຫວາ? 74. 74 ເນາະ. 74 ນີ້ລະ ຈາກເສັງແຊກຈົບແລ້ວ ໂຕໄປຕໍ່ໃສ? ເວົ້າສູ່ເຮົາຟັງດູ. ແລ້ວເຮົາກໍພໍດີ ເຂົາເຈົ້າມີມັດທະຍົມແມ່ນບໍ່? ເຮົາກໍໄປ ມັດທະຍົມອີໄລນີ້ນະ. ມັດທະຍົມອີໄລ ເຮົາວ່າຊິໄປບ້ານເກີນແດ່ ບໍ່ກໍດົງໂດກແດ່ ໄປ ເຮົາໄປອີໄລຫຼາຍກວ່າ ມັນໃກ້ບ້ານເຮົາເດ້. ເພາະວ່າໄປອີໄລນີ້ມັນ ມັນ ບ້ານເຮົາຢູ່ນີ້ ບ້ານເຮົາຢູ່ນີ້ ມັນໃກ້ບ້ານເຮົາ. ສະນະ ເຂົາເຈົ້າວ່າ ເຮົາກໍເລີຍໄປນີ້ ປີທີ 3 ເຮົາກໍເລີຍຄິດວ່າ ບ້ານເຮົາຕອນນັ້ນກໍມັນກຳລັງ ກໍໝູ່ຄູ່ກໍຊວນໄປຫັ້ນໄປນີ້ ເຮົາກໍເລີຍໄປນຳໝູ່ຊັ້ນ ໜີຈາກບ້ານເຮົາຊັ້ນນະ. ໄປຍ້ອນວ່າເປັນເດັກນ້ອຍວ່າຊັ້ນໄປ ເຮົາກໍຢາກໄປ ໝູ່ຊວນໄປໃສກໍໄປເອົາ ຕອນນັ້ນວ່າງ່າຍໆ. ໄປຢູ່ເມືອງນອກກໍ 40 ກວ່າປີ ກໍໄປເຮັດລາຊະການທຳມະດານີ້ແຫຼະ ກໍລູກເມຍກໍໜີ ປະແດ່ ເພາະວ່າຍ້ອນມັນເວົ້າບໍ່ເຂົ້າກັນ. ກົກເຮົາບັກອັນນີ້ນະ. ໂອ້ ນີ້ຫວາ? ຖືວ່າເມຍເນາະ. ເວົ້າເພິ່ນໄປຢູ່ເມືອງນອກໄດ້ເມຍ ໄດ້ຄົນຕ່າງປະເທດພຸ້ນບໍ? ບໍ່ ເຮົາໄດ້ຄົນລາວເຮົານີ້ແຫຼະ. ແລ້ວກໍຢູ່ນຳກັນມາ ກໍຈົນໄດ້ລູກໄດ້ເຕົ້າ ກໍຄືວ່າລະ ຜົວເມຍຄັນວ່າບໍ່ເຂົ້າກັນແລ້ວກໍ ມັນກໍຈຳເປັນແມ່ນບໍ່ເນາະ? ບໍ່ແມ່ນວ່າເອົາເມຍແລ້ວບໍ່ຫ່າງ ມັນກໍບໍ່ເປັນ. ຖ້າຫາກວ່າມັນເຂົ້າກັນບໍ່ໄດ້ນະ. ແຕ່ນະ ດຽວນີ້ເຮົາກໍມີເມຍ ກໍມີລູກຜູ້ໜຶ່ງດຽວນີ້ນະ ເອົາຢູ່ນີ້ເລີຍໄປຢູ່ພຸ້ນ ເມຍກໍໄດ້ລູກຜູ້ໜຶ່ງມາພີ້ ດຽວນີ້ກໍຢູ່ລາວນີ້ນຳກັນຊັ້ນນະ. ແລ້ວບາດນີ້ອັນເມຍຢູ່ລາວນີ້ແມ່ນຄົນເມືອງໃດ? ຄົນນະຄອນຫຼວງເຮົານີ້ບໍ? ຄົນນະຄອນຫຼວງເຮົານີ້ແຫຼະ. ໂອ້ ຢູ່ເມືອງໃດ? ຢູ່ບ້ານໃດ? ດຽວນີ້ຢູ່ວຽງຈັນ ເຮົາຢູ່ອັນນ່າ ເມືອງຈັນທະບູລີນີ້. ໂອ້ ຢູ່ໃນເມືອງເນາະ ສ່ຽວເຫຼົ່າເນາະ. ໄດ້ເມຍຢູ່ໃນເມືອງ ບ້ານເຮົາວ່າໃນເມືອງ ນະຄອນຫຼວງເບິດເດ້. ແຕ່ກ່ອນວ່າ ໂອ້ ຄົນວຽງຈັນພຸ້ນນະ ເຮົານີ້ມັນຄົນບ້ານນອກເດ້ເນາະ. ໂອ້ ສະແດງວ່າເພິ່ນໄດ້ ຄັນຜູ້ເຖົ້າໂຕນີ້ມັນບໍ່ອອກມາ ສ່ຳໄດ້ເປັນຄົນໃນເມືອງວ່າກັນ. ບໍ່ແມ່ນ ເຮົາເກີດຢູ່ບ້ານ ເຮົາເກີດຢູ່ບ້ານນອກ ເຮົາເປັນລູກບ້ານນອກ ລູກຊາວນາ. ເຮົາກໍມີຄວາມຜູກພັນກັບໄຮ່ກັບນາ ມັນໄປໜີບໍ່ລອດ. ແມ່ນແຕ່ເຮົາຊິໄປຢູ່ໃສກໍຢ່າ ຄວາມຮັກຄວາມແພງ ຊິໄປຢູ່ເມືອງນອກ ຊິໄປຢູ່ໃສກໍຢ່າ ແປວ່າຄວາມຜູກພັນເຮົາມັນໜີບໍ່ໄດ້. ນັ່ງນີ້ກໍໄດ້. ເຮົາເປັນຄົນບ້ານນອກ. ໂອ້ ແລ້ວບັດນີ້ເນາະ ຖາມອີກບາດໜຶ່ງ. ເອົາ ສົມມຸດວ່າ ອັນໃດໄດ້ເມຍຢູ່ນີ້ ບັດນີ້ທຸລະກິດເມຍຫັ້ນມາຢູ່ພີ້ລະ ເຂົາເຮັດຫຍັງ ຫຼືວ່າເຂົາກໍມາແບບຢື້ຢາມຖາມຂ່າວພີ່ນ້ອງຄືກັນກັບໂຕຫັ້ນບໍ? ແມ່ນແຫຼະ ແມ່ນແຫຼະ ແບບວ່າມາຊື່ໆ ແບບວ່າບໍ່ມີຫຍັງ ບໍ່ມີທຸລະກອກທຸລະກິດຫຍັງ ມາແບບວ່າເຮົາບຳນານແລ້ວ ເຮົາບຳນານ ເຮົາອອກ 62 ປີ ຫວ່າງ 2 ປີຜ່ານມາເນາະ. ເຮົາລະມາແຕ່ວ່າກິນແຕ່ເງິນບຳນານເທົ່ານັ້ນແຫຼະ ແລ້ວກໍລ້ຽງເມຍລ້ຽງຫຍັງໄປເທົ່ານັ້ນນະ. ກໍບໍ່ໄດ້ມີຫຍັງ ບໍ່ຄິດວ່າຊິມາເຮັດທຸລະກອກທຸລະກິດມີຫຍັງ ເພາະວ່າບຳນານແລ້ວເຮົາຊິໄປເຮັດຫຍັງຫັ້ນນະ. ເພາະວ່າຊັ້ນເຂົາກໍບໍ່ວ່າບຳນານ ຍັງຊິເຮັດຢູ່ກໍ ດີໃຈ ດີໃຈນຳໝູ່ຄູ່. ໂອ້ ນີ້ແຫຼະສ່ຽວເອີຍ ຄວາມຮັກຄວາມແພງເນາະ. ອັນ ໂອ້ຍ ເອົາໝັ້ນຂວັນຍືນເດີສ່ຽວ ເຫຼົ່າກໍຄືກັນເດີສ່ຽວເດີ. ເອົາຄືກັນ ໃຫ້ໝັ້ນຂວັນຍືນຄືກັນເດີເຮົານະ. ໃຫ້ມັນ ໃຫ້ມັນຮັກແພງກັນຈົນຊົ່ວວ່າຊີວິດຫາບໍ່ໄດ້ພຸ້ນແຫຼະ. ແມ່ນໆ ໝູ່ຄູ່ກໍຄືກັນ ມາເຫັນໜ້າ ບໍ່ເຫັນໜ້າກໍຖາມຂ່າວ. ໂອ້ ເຮົາກໍດີໃຈ ດີໃຈ ໝູ່ຄູ່ມາ. ເບຍກໍມີເດ້ສ່ຽວ. ເອົາ ເອົາຈັກໜ້ອຍ. ຫຼັງຈາກສ່ຽວພອນຕາພາໄປເລາະເບິ່ງທົ່ງໄຮ່ກາງນາ ເບິ່ງອັນນັ້ນເບິ່ງນີ້ເນາະ ນຳອ້ອມໆເຮືອນລາວ ແລ້ວກະເມຍເພິ່ນ ແລ້ວກະນ້ອງສາວເພິ່ນ ແລ້ວກະນ້ອງເຂີຍ ແລ້ວກະເພິ່ນເຮັດລາບເປັດສູ່ກິນ. ມື້ນີ້ກໍລາບເປັດກໍມີເລືອດແປງ ເພິ່ນເຮັດ ດີໃຈຫຼາຍທີ່ວ່າ 46 48 ປີ ສຳລັບເຮົາ 46 ສຳລັບອັນນ່າ ສີສະເຫຼົາ 48 ປີ ເພິ່ນດີໃຈຫຼາຍກໍເລີຍຕ້ອນຮັບ ຂ້າໄປຕ້ອນຮັບ. ເອົາ ເຮົາກໍຂໍຂອບໃຈໝູ່ຫຼາຍໆເນາະ ດີໃຈຫຼາຍທີ່ສຸດ. ທ່ານພອນຕາມີຫຍັງເວົ້າບໍ່ ຈັກເລັກຈັກນ້ອຍ ເພາະວ່າດີໃຈເຫັນໝູ່. ໝູ່ຄູ່ 40 ປາຍກວ່າປີມາ ມາຢາມ ໝູ່ຄູ່ບໍ່ຖິ້ມບໍ່ປະ ໝູ່ຄູ່ຍັງຄິດເຫັນ ຍັງຮັກຍັງແພງຄວາມເກົ່າຄວາມຫຼັງ ຍັງຮັກແພງຕອນເປັນເດັກຢູ່. ບາດນີ້ມາສ້າງຄອບສ້າງຄົວ ຕ່າງຄົນຕ່າງໄປ ຕ່າງຄົນຕ່າງເຖົ້າແກ່ມາແລ້ວ ມາເຫັນໜ້າເຫັນຕາກໍດີໃຈລະ. ໝູ່ຄູ່ມາກໍຢາກໃຫ້ມາຢູ່ມາກິນ ມາຊຸມມາແຊວ ມາເວົ້າເລື່ອງບົດບາດ ເລື່ອງການຢູ່ການໄປ ຢູ່ບ້ານເພິ່ນເປັນແນວໃດ ຢູ່ບ້ານໂຕເປັນແນວໃດ ແລະເຮົາຢູ່ພີ້ເປັນແນວໃດ ກະໝູ່ຄູ່ມາກໍເຫັນຕົວຈິງນຳກັນນີ້ກໍດີໃຈ. ເປັນການແລກປ່ຽນເນາະ ການແລກປ່ຽນ ໝູ່ຢູ່ພຸ້ນກໍເລົ່າຄວາມທຸກຢູ່ພຸ້ນ ຢູ່ພີ້ເຮົາກໍເລົ່າຄວາມທຸກຢູ່ພີ້ເດ້ຊັ້ນນະ. ກໍດີໃຈນຳໝູ່ຄູ່ທີ່ມາຢ້ຽມຢາມຖາມຂ່າວ ໂອ້ ຮອດລູກຮອດເມຍເຮົາກໍດີໃຈ ໂອ້ ໝູ່ຄູ່ຍັງບໍ່ຖິ້ມບໍ່ປະເນາະ ຮອດນ້ອງຮອດນຸ່ງກໍດີໃຈວ່າໝູ່ຄູ່ເຈົ້າຍັງບໍ່ຖິ້ມບໍ່ປະ ຍັງຄິດເຫັນຢູ່ເນາະ ອ້າຍເອີຍ. ກໍດີໃຈນຳທີ່ວ່າເຂົາເຈົ້າມາກໍດີໃຈ ວ່າຈັ່ງຊີ້ເດ້. ເອົາ ທ່ານເຫຼົ່ານີ້ດີໃຈບໍ່ທີ່ວ່າ 48 ປີບໍ່ເຄີຍເຫັນໝູ່ນັ້ນນະ? ຄັນບໍ່ດີໃຈກໍບໍ່ກິນລະເບຍນີ້ ຈອກແລກໄດ້ນີ້ນະ ສະມາເດືອນປາຍນີ້ນະ. ດີໃຈຫຼາຍ 48 ປີ. ແມ່ນແລ້ວ ຈາກເປັນເດັກນ້ອຍເປັນຈົວນ້ອຍນຳກັນແມ່ນບໍ່? ເປັນຈົວນ້ອຍນຳກັນ. ໂອ້ຍ ຈັກນ້ອຍບໍ່ນ້ອຍລະ ຈະ 10 ກວ່າປີເນາະ. ສຳລັບຄລິບນີ້ກໍຊິໄດ້ໂຈະໄວ້ພຽງເທົ່ານີ້ເນາະ. ເອົາ ໂອກາດໜ້າເຮົາຈັ່ງພົບກັນໃໝ່. ຂໍຂອບໃຈຫຼາຍໆເດີ ທີ່ວ່າໝູ່ຄູ່ພີ່ນ້ອງເຂົ້າມາຮັບຊົມວິດີໂອເຮົາ. ໄປແລ້ວ.